ຢູ່ລະຫວ່າງຜ່າກາງ ແລະ ຈຸດໂຮມ A ຫ່າງກັນ 2 ເມັດ. ເອີ້ນວ່າໜ່ວຍກຸ່ມກຳແສງຈຸດ O ມີລັດສະໝີ 10 ເມັດ. ເສັ້ນຊື່ OA ຕັ້ງສາກກັບຜ່າກາງ ແລະ ໄລຍະ OA ເທົ່າ D ນ້ອຍ. ຈົ່ງຄິດໄລ່ລັດສະໝີຂອງເງົາໜ່ວຍກຸ່ມຢູ່ຜ່າກາງໃນສອງກໍລະນີຄື D ເທົ່າ 1 ເມັດ, D ເທົ່າ 12.5 ຊັງຕີແມັດ. ຂໍ້ 5 ນະ ເຮົາຮູ້ວ່າ D ເທົ່າ 2 ແມັດ ແລະ R ນ້ອຍເທົ່າ 4 ແມັດ. ເຊິ່ງເຮົາຈະແຕ້ມຮູບນີ້ຈະບໍ່ຊັດເຈນ, ແຕ່ວ່າເຮົາແຕ້ມໃຫ້ເຂົ້າໃຈຊື່ເນາະ. ຈະໃຫ້ຮູ້ວ່າ D ແມ່ນລະຫວ່າງ A ຫາ B ເນາະ, ຜ່າກາງເນາະ ຕົວນີ້. ແລ້ວເຮົາຈະມີ R ນ້ອຍຢູ່ນີ້ R ໃຫຍ່ເນາະ. ແລ້ວເຮົາຈະຊອກວ່າ ຊອກ R ໃຫຍ່ນີ້ ເມື່ອຮູ້ວ່າ D ນ້ອຍນີ້ມັນເທົ່າ 1 ແມັດ ແລະ ຊອກ R ນີ້ ເມື່ອ D ນ້ອຍຕົວນີ້ມັນເທົ່າ 12.5 ຊັງຕີແມັດ. ແກ້ເນາະ ຈາກຮູບ 3J A O O ຂີດ ແລະ A B B ຂີດ ແລະ ເຮົາອີງຕາມຫຼັກເກນຕາເລັດ ເຮົາຈະໄດ້ການພົວພັນຕົວນີ້ ເຊິ່ງວ່າ O O ຂີດເທົ່າ R ນ້ອຍ, B B ຂີດເທົ່າ R ໃຫຍ່, A O ເທົ່າ D ນ້ອຍ, A B ເທົ່າ D ໃຫຍ່. ແລ້ວເຮົາຈະຖອນເອົາຄ່າຂອງ R ໃຫຍ່ເນາະ, ແລ້ວເຮົາຈະຖອນ B B ຂີດ, ແລ້ວເຮົາແທນຕົວອັກສອນນ້ອຍເຂົ້າໄປ, ແລ້ວເຮົາຈະແທນ D ເທົ່າ 1 ເຮົາຈະໄດ້ R ໃຫຍ່ເທົ່າ 20 ແມັດ. ເຮົາແທນ D ນ້ອຍເທົ່າ 12.5 ຊັງຕີແມັດ ແລ້ວຈະໄດ້ R ໃຫຍ່ເທົ່າ 160 ແມັດ.